ຄືໄດ້ຂໍ້ມູນເນາະ ຈາກຄູບາ ຕັ້ງແຕ່ເລີ່ມສະຕາດໄລ່ມານີ້ກໍຊິປະມານ 600 700 ແມັດ ກໍເຫຼືອເວລາ ແມ່ນ ເຫຼືອໄລຍະທາງຢູ່ 3 ກິໂລ. ແລ້ວກໍຈະເລີ່ມອອກເດີນທາງຊອກຫາທາງໄປເບິ່ງໜ້າຜາ ເພື່ອມາກຈຸດ ມື້ໜ້າຈະບໍ່ໄດ້ຫຼົງອີກ. ເປັນດ່ານອີ່ຫຼີ ເປັນພະລານຫີນອີ່ຫຼີ ແຕ່ບໍ່ມີບ່ອນຊົມວິວ. ສະບາຍດີທ່ານຜູ້ຊົມ ມື້ນີ້ຂ້າພະເຈົ້າໄລຢູ່ຄາເລາະ ຫຼື ວັນທູໂກ. ມື້ນີ້ຂ້າພະເຈົ້າຢູ່ທີ່ຮ້ານມິນິມາດເນາະ ກຳລັງຊອກຊື້ເຄື່ອງ ເພາະພາລະກິດຂອງຂ້າພະເຈົ້າມື້ນີ້ຢູ່ທີ່ເມືອງສັງທອງ ກະຕາມເຄີຍເນາະ ກັບໝູ່ອີກຄົນໜຶ່ງ ສອງສ່ຽວເນາະ. ຕອນນີ້ກຳລັງຊອກຫາເຄື່ອງທີ່ຈະຂຶ້ນໄປກິນໃນຕອນແລງ ຕອນແລງຂອງມື້ນີ້ເນາະ. ພາລະກິດຂອງເຮົາຢູ່ທີ່ເມືອງສັງທອງ ດ່ານສາມຂາ ໜ້າຈະເປັນພວກຂະໜົມປັງ ຂະໜົມປັງ ອັນນີ້ເອົາໄປໃສ່ກັບເຂົ້າຈີ່. ມື້ນີ້ໄປດ່ານສາມຂາ ເມືອງສັງທອງ. ນີ້ສອງສ່ຽວ ມາໃສ່ຮອດກັນ ວັນທູໂກ. ຕອນນີ້ເຮົາຊິແວ່ເຕີມນ້ຳມັນກ່ອນ. ເຕີມເທົ່າໃດເກາະ? 90 ພັນ. 90 ພັນກີບ. ໄລຍະທາງບໍ່ໄກເນາະ ເຕີມໜ້ອຍ. ຄັນສະເພາະຂອງເບິດກໍວ່າບໍ່ມີເງິນວ່າຊັ້ນຊະ. ຕອນນີ້ເຮົາມາຮອດຕະຫຼາດສັງທອງ ຕະຫຼາດສັງທອງຈະເລີນຊັບ ຫ້ອງການອຸດສາຫະກຳການຄ້າເມືອງ. ເຮົາຈະມາແວ່ຊອກຊື້ອີ່ຫຍັງຂຶ້ນໄປປີ້ງ ໄປປີ້ງຢູ່ເທິງກ່ອນ. ຊີ້ນໝູຢູ່ສັງທອງ ໂລໜຶ່ງ 38. ແມ່ນແຫຼະ ແລ້ວສະໄໝຂ້ອຍເປັນນັກຮຽນໄດ້ ແຕ່ວ່າ 10 ປາຍປີແລ້ວໄດ້ ຂ້ອຍໄປກໍໄດ້. ໄປອີກປະ? ໂອ້ ຍອມແລ້ວ. ທາງຍາກບໍ່? ຕະກີ້ມັນມີຫົນທາງຢູ່ ເຂົາເຈົ້າໄປດູໄປຕະຫຼອດ. ມັນມີຫົນທາງເປັນຫ້ອງນ້ອຍໆ ໄປໄດ້ ມັນຊິມີບໍ່ຄົນ? ແຕ່ຄືວ່າຍັງມີຄົນຂຶ້ນໄປຢູ່ເຂົາວ່າ. ຂຶ້ນໄປແລ້ວມັນເປັນເດີ່ນກວ້າງ ແມ່ນ ເລີຍໄດ໋. ຂຶ້ນໄປແລ້ວ. ອັນນີ້ແມ່ນເດີ່ນອັນບ່ອນເຕະບານຫັ້ນ. ແລ້ວມັນມີເຮືອນສີຂາວໆ ມີຫຼາຍຫຼັງໜຶ່ງຫັ້ນ. ແລ້ວເຂົ້າໄປຫັ້ນລະທາງ. ຫາກວ່າໄປຈອດລົດເນາະ ຈອດລົດຢູ່ຫາດນີ້ ແລ້ວລົງໄປນີ້ມັນເປັນນາ ແລ້ວມີທາງຫ້ອມໜຶ່ງຂຶ້ນເໜືອເຂົ້າໄປອັນ ປະອັນຂ້າງຫົກໆດອກເນາະ. ໂດຍ. ໄປຮອດມີຕົ້ນໄມ້ໜຶ່ງຢູ່ນີ້ນະ. ມີເສັ້ນໜຶ່ງມານີ້ ເສັ້ນໜຶ່ງມານີ້ ເຈົ້າຂຶ້ນເສັ້ນນີ້ເດີ. ອໍ ຂຶ້ນເສັ້ນຊ້າຍ. ອໍ ເສັ້ນນີ້ແທ້ເຈົ້າຊິບໍ່ຮູ້ໄປ ແຕ່ວ່າກໍສອດກັນຢູ່ ແຕ່ເຈົ້າຊິບໍ່ຮູ້ໄປ. ອໍ ໂດຍ ໂດຍ ໂດຍ. ໂອເຄ ມີຂາໄຟ ບ່ອນຂາກ້ອງ ກ້ອງບໍ່ໄດ້ມາ ແລ້ວມີເຕັນ ເດີນໄປກັບ ແຕ່ບໍ່ໄຫວ ມັນແລງລະ ມັນໄປນອນ. ຂຶ້ນທາງໃດ? ອັນ ບໍ່ມີໃຜພາໄປ ເພາະວ່າໂທຫາໄອ້ນາຍບ້ານເພິ່ນກໍວ່າບໍ່ມີໃຜຢູ່. ໂອ້ຍ ນາຍບ້ານເຂົາເຈົ້າສະບໍ່ວ່າແລ້ວ. ຄືໄດ້ຂໍ້ມູນເນາະ ຈາກຄູບາ ເພິ່ນບອກວ່ານຳທາງລາກໄມ້ຂຶ້ນໄປເລີຍ ແລ້ວ ເຈົ້າທ່ານຜູ້ຊົມ ຕອນນີ້ຫາກະເລີ່ມປີນ ຮອດຕີນພູພະນັງເນາະ. ຖາມວ່າເມື່ອຍບໍ່? ກະໜ້ອຍໜຶ່ງ. ຕັ້ງແຕ່ເລີ່ມສະຕາດໄລ່ມານີ້ກໍຊິປະມານ 600 700 ແມັດ ແຕ່ເຫຼືອເວລາ ແມ່ນ ເຫຼືອໄລຍະທາງຢູ່ 3 ກິໂລ. ຕອນນີ້ມີການໂອນສຳພາລະ ເນຍ ໂອນສຳພາລະ. ເລື້ອຍໆ ຈະສູ່ແວ່ເບື້ອງນັ້ນເບື້ອງນີ້ ມັນມີທາງເສັ້ນດຽວຂຶ້ນເລີຍ. ໂອ້ ເຫັນທາງແລ້ວ ບໍ່ຢາກບອກ ບໍ່ຢາກບອກທ່ານຜູ້ຊົມວ່າມັນຍາກສ່ຳໃດ ຕ້ອງໄດ້ມາເອງ. ດ່ານສີ່ຂາ. ຕ້ອງໄດ້ປີນໜ້າຜາຂຶ້ນໄປ. ທີມງານພາເອົາແຮງ. ເຮົາອອກເດີນທາງຕັ້ງແຕ່ລຸ່ມຕອນຈັກໂມງ ກໍ 4 ໂມງຫວາ 4 ໂມງ. ດຽວນີ້ເກືອບ 6 ໂມງ 2 ຊົ່ວໂມງ. ນີ້ຫວາ ໂອ້ ນີ້ໜ້າຈະເປັນພັກສຸດທ້າຍ. ໂອ້ ສຸດຍອດ. ຂຶ້ນມາຮອດນີ້ກໍຖືວ່າຄ່ຳ ລວມທັງລົງທາງ ແລະ ນັ່ງພັກ ໃຊ້ເວລາ 2 ຊົ່ວໂມງກວ່າ. ແມ່ນບໍ່? ເບິ່ງທາງນີ້ເຮີ້ຍ ແມ່ນບໍ່? ພໍດີຄ່ຳພໍດີມືດ ດີທີ່ເອົາໄຟສະປອດໄລ້ມານຳ LED ນີ້. ແຕ່ວ່າທາງລົດໃຫຍ່ຂຶ້ນມາໜ້າຈະອ້ອມ ເຮົາວ່າໜ້າຈະເປັນຕອກໆນະ ທາງອ້ອມທາງໂຄ້ງນະ. ທາງໃດ? ນີ້ໆໆ. ຈ້າ ທ່ານຜູ້ຊົມ ຕອນນີ້ພວກເຮົາສອງແອ່ງຍ່າງຂຶ້ນມາ ມາຮອດດ່ານສາມຂາ ແຕ່ວ່າຍັງບໍ່ຮອດໜ້າຜາ ກໍບໍ່ຮູ້ຊ້ຳວ່າມີໜ້າຜາບໍ່ ມາເພາະວ່າ ຕ້ອງມີເບິດແຫຼະໜ້າຜາ. ຄຳແນະນຳເນາະ ເປັນຄຳແນະນຳຈາກທາງທ່ອງທ່ຽວເມືອງ ເພິ່ນວ່າມາມັນຈະມີໜ້າຜາ ແຕ່ວ່າເຮົາມາຮອດຄ່ຳ ເຮົາກໍເລີຍບໍ່ໄດ້ອອກສຳຫຼວດແດ່. ຂຶ້ນມາຮອດກໍພໍດີປະມານລາວໆ 6 ໂມງປາຍ 6 ໂມງປາຍ ກໍຖືວ່າມືດລະເນາະ ມືດ 6 ໂມງປາຍມືດ. ເນື່ອງຈາກວ່າໄປໃສຕໍ່ບໍ່ໄດ້ ເຮົາກໍເລີຍນອນຢູ່ທີ່ພະລານຫີນ ຢູ່ຈອມພູ ພາກັນດັງໄຟ ແລ້ວກໍຊິປີ້ງປາປີ້ງຫຍັງກິນເນາະ ແລ້ວກໍປີ້ງຊີ້ນ ປີ້ງຊີ້ນ ຫາອາຫານກິນ. ດຽວມື້ອື່ນເຊົ້າຊິອອກເບິ່ງແຕ່ເຊົ້າວ່າບ່ອນໃດມີໜ້າຜາ. ແຖວນີ້ບໍ່ມີ GPS ບໍ່ມີສັນຍານໂທລະສັບ ບໍ່ມີເหี้ຍຫຍັງເລີຍ ມີແຕ່ສຽງຈັກຈັ່ນກັບສຽງແມງໄມ້ ສຽງອີ່ຫຍັງບຸ ກຸງກັງ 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 ອີຫຼົງຕຸງນັງ. ວອນຢ່າງດຽວວ່າຢ່າໃຫ້ມີຊ້າງມາແຖວນີ້ກໍພໍ. ກໍຊິພາກັນນອນຢູ່ພະລານຫີນບ່ອນແປນໆນີ້ແຫຼະເນາະ ກາງເຕັນນອນ ກິນເຂົ້າແລ້ວກໍຊິພາກາງເຕັນນອນ. ຕອນນີ້ 7 ໂມງຍັງ ນີ້ໆ ໃຫ້ເບິ່ງເນາະ ຕອນນີ້ 7 ໂມງຍັງ ກໍຖືວ່າຍັງບໍ່ເດິກ ແຕ່ວ່າດາວອອກລະ ເລີ່ມເຫັນດາວ ກໍຖືເປັນການດີ. ບໍ່ເຫັນໜ້າຜາກໍຢ່າ ແຕ່ວ່າມັນກໍງຽບ ຖືວ່າເປັນໂອກາດໄດ້ມານອນພັກຜ່ອນກາງປ່າ ບໍ່ຕ້ອງມີສັນຍານໂທລະສັບລົບກວນ ບໍ່ມີສຽງລົດລົບກວນ ບໍ່ມີສຽງໃຜລົບກວນ ກາງເຕັນ ກິນເຂົ້າ ນອນ ເທົ່ານັ້ນລະ ຈົບ. ມື້ອື່ນຄ່ອຍວ່າກັນເນາະ. ບິເອົາກໍໄດ້ ບິໄດ້ ບິເອົາແລ້ວຈ້ະ. ເຈົ້າ ທ່ານຜູ້ຊົມ ຕອນນີ້ພວກເຮົາກໍຕື່ນມາຕອນເຊົ້າແລ້ວເນາະ ຕອນນີ້ປະມານ 6 ໂມງ 15 ຕື່ນມາ ຢ່າງວ່າບໍ່ໄດ້ເບິ່ງທະເລໝອກ ບໍ່ເຫັນໜ້າຜາ ຂໍໃຫ້ໄດ້ເບິ່ງຕາເວັນຂຶ້ນ ຈອມຜາ. ບັນຍາກາດດີຫຼາຍຕອນນີ້ ດີຫຼາຍ. ອາກາດຕອນນີ້ຢູ່ໜ້າຢູ່ປະມານ 13 14 15 ປະມານນັ້ນ. ມາກະບໍ່ຫຍັງ ຜິງໄຟກ່ອນ ອາກາດໜາວເຢັນ ແລ້ວກະເຂົ້າຈີ່ອຸ່ນທ້ອງ. ດຽວຈັກໜ້ອຍກໍເລີ່ມອອກເດີນທາງຊອກຫາທາງໄປເບິ່ງໜ້າຜາ ເພື່ອມາກຈຸດ ມື້ໜ້າຈະບໍ່ໄດ້ຫຼົງອີກ. ຊຸດນີ້ໃຄແຕ່ລົງປ່າແລ້ວມີພານມານຳ ໄດ້ກິນເຂົ້າ ໄດ້ນອນພ້ອມ. ມາທາງຫຼັງ ຕາເວັນກຳລັງຂຶ້ນ ບັນຍາກາດດີຫຼາຍເນາະ ບັນຍາກາດນີ້ດີຫຼາຍ ງາມໆໆ ອາກາດກໍງາມ ແລ້ວກະ ມັນຈະເປັນເວີງຄ້າຍໆແບບເປັນພະລານຫີນທັງເບິດເລີຍທາງຫຼັງ ເຫັນບໍ່? ພະລານຫີນ. ນອນສະບາຍຢູ່ນີ້ ນອນອາກາດເຢັນໆດີ. ດຽວຈັກໜ້ອຍກິນເຂົ້າແລ້ວກໍຊິພາກັນມ້ຽນເຕັນ ແລ້ວກໍອອກເດີນທາງໄປຊອກຫາໜ້າຜາ ເພື່ອມາຈຸດ ແລ້ວມື້ໜ້າຈະພາທ່ານຜູ້ຊົມມາເບິ່ງທະເລໝອກໃຫ້ໄດ້. ຕອນນີ້ມ້ຽນເຕັນເປັນທີ່ຮຽບຮ້ອຍແລ້ວ ຕອນນີ້ພວກເຮົາເຕັນ ຊິອອກເດີນທາງຊອກເບິ່ງໜ້າຜາ. ຫຼັງໄປລະ. ສຳລັບທຣິບນີ້ໄດ້ຂໍ້ສະຫຼຸບກໍຄືວ່າ ຢູ່ເທິງເປັນດ່ານອີ່ຫຼີ ເປັນພະລານຫີນອີ່ຫຼີ ແຕ່ບໍ່ມີບ່ອນຊົມວິວ ຄືມັນເປັນພະລານແບບກາງປ່ານະເນາະ. ໃຫ້ທ່ານຜູ້ຊົມຄິດພາບວ່າ ມັນເປັນພະລານ ແຕ່ວ່າມັນອ້ອມຮອບດ້ວຍປ່າ ຊຶ່ງເບິ່ງວິວບໍ່ໄດ້ ເບິ່ງຕາເວັນຂຶ້ນນັ້ນໄດ້ຢູ່ເນາະ ເບິ່ງວິວບໍ່ມີບ່ອນໃຫ້ເບິ່ງ. ແຕ່ບ່ອນເບິ່ງວິວມີບ່ອນດຽວ ຄືຢູ່ພັກສຸດທ້າຍກ່ອນຊິຂຶ້ນເນາະ ພື້ນທີ່ແຄບໆ ພື້ນທີ່ປະມານ 3-4 ແມັດ ປະມານນີ້ແຫຼະ. ນີ້ເຫັນບໍ່ ຂ້າງຫຼັງ ຂ້າງຫຼັງມັນຈະເປັນວິວແບບນີ້. ເປັນວິວທີ່ຊິເບິ່ງໄດ້ ແຕ່ວ່າມັນເປັນມຸມແຄບຫຼາຍ ເຮົາເບິ່ງເຮົາເຫັນໜ້ອຍດຽວບໍ່ເຫັນຫຼາຍ. ແຕ່ຖ້າຈະຖ່າຍທະເລໝອກ ຕ້ອງໄປນອນຢູ່ເທິງ ແລ້ວກັບລົງມາແຕ່ເຊົ້າ ມາຖ່າຍທະເລໝອກໄດ້ຢູ່. ຊິມີບັນຫາຄືກົກໄມ້ບັງ ບໍ່ຄ່ອຍງາມ. ທຣິບນີ້ຖືວ່າຜິດຫວັງຫຼາຍ ຜິດຫວັງຫຼາຍ ບໍ່ຄຸ້ມກັບທີ່ຍ່າງມາເລີຍ ເມື່ອຍແທບຕາຍ. ໂອເຄ ບໍ່ເປັນຫຍັງ ຖ້າເບິ່ງທຣິບໜ້າວ່າເຮົາຊິໄປໃສຕໍ່. ກຽມພົບກັບພວກເຮົາໄດ້ໃນ One Two Go. ຕອນນີ້ລົງມາຮອດພື້ນພຽງ ມາຮອດປ່າຢາງຊາວບ້ານລະ ສວນຊາວບ້ານລະ. ອີກໜ້ອຍໜຶ່ງກະຮອດລົດ ອາດຈະໄປຫາກິນເຂົ້າກ່ອນເນາະ. ເຮົາໃຊ້ເວລາລົງມາຢູ່ ອຸ້ຍ ຊົ່ວໂມງກວ່າ ຊົ່ວໂມງ 15 ນາທີ ລວມທັງເວລາພັກເວລາທັງເບິດ ຊົ່ວໂມງ 15 ນາທີ. ແຕ່ຂຶ້ນໄປໃຊ້ເວລາຢູ່ 2 ຊົ່ວໂມງ 2 ຊົ່ວໂມງປາຍເນາະ ປະມານນັ້ນ. ສະແດງວ່າຫຼຸດໆກັບຊົ່ວໂມງໜຶ່ງ ຂາຂຶ້ນກໍຊິຍາກແດ່. ແຕ່ຈັ່ງໃດກໍຢ່າ ສຳລັບທ່ານໃດທີ່ວ່າມີແຫຼ່ງທ່ອງທ່ຽວເນາະ ມີແຫຼ່ງທ່ອງທ່ຽວປະຈຳໝູ່ບ້ານ ຫຼືເຮັດບໍລິສັດທ່ອງທ່ຽວ ຫຼືວ່າມີແຫຼ່ງທ່ອງທ່ຽວໃດທີ່ແບບວ່າເອດເວັນເຈີ ຫຼືບໍ່ເອດເວັນເຈີກໍໄດ້ ທີ່ຢາກຈະໃຫ້ທີມງານພວກເຮົາໄປລອງຣີວິວເບິ່ງເນາະ ລອງໄປສຳຜັດເບິ່ງ ຕິດຕໍ່ມາໄດ້ເນາະ ຕິດຕໍ່ມາໄດ້ທາງອິນບັອກຂອງເພຈ ຫຼືຈະຕິດຕໍ່ທາງເຟສບຸກຂ້າພະເຈົ້າເອງກໍໄດ້. ບອກໂລດວ່າ ເອີ ດຽວນີ້ມີແຫຼ່ງທ່ອງທ່ຽວເດີ ຍ່າງ 3 ມື້ 4 ຄືນ ມີແຫຼ່ງທ່ອງທ່ຽວເດີ ມີນ້ຳຕົກຕາດ ນ້ຳແຫ້ງ ນ້ຳຫຍັງກໍວ່າກັນໄປ. ຢາກໃຫ້ພວກເຮົາໄປຣີວິວ ໄປຖ່າຍເນາະ ຕິດຕໍ່ມາໄດ້ ພວກເຮົາຍິນດີໄປ. ໂອເຄ ໄປຫາກິນເຂົ້າກັນ ຮອດທາງພຽງລະ. ຂອບໃຈ ບາຍບາຍ.